ກະຊວງສຶກສາທິການ ແລະ ກິລາ ຈັດກອງປະຊຸມຝຶກອົບຮົມຄູໃນການນຳໃຊ້ປຶ້ມບົດສອນການກະກຽມຄວາມພ້ອມດ້ານການອ່ານ ສຳລັບເດັກອາຍຸ 5 ປີ ສະບັບປັບປຸງ. ໃນວັນທີ 5 ຫາວັນທີ 9 ພຶດສະພາ 2025 ທີ່ຫ້ອງປະຊຸມເຮືອນພັກແຄມງື່ມ ເມືອງແກ້ວອຸດົມ ແຂວງວຽງຈັນ, ສະຖາບັນຄົ້ນຄວ້າວິທະຍາສາດການສຶກສາ ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມຝຶກອົບຮົມຄູໃນການນຳໃຊ້ປຶ້ມບົດສອນການກຽມຄວາມພ້ອມດ້ານການອ່ານສຳລັບເດັກອາຍຸ 5 ປີ ໃຫ້ຄູສອນຫ້ອງອະນຸບານ 3, ຄູສອນຫ້ອງກຽມປະຖົມ, ຜູ້ອຳນວຍການໂຮງຮຽນອະນຸບານ ແລະ ປະຖົມ, ວິຊາການຈາກຫ້ອງການສຶກສາທິການ ແລະ ກິລາເມືອງ, ໂດຍໃຫ້ກຽດເປັນປະທານຮ່ວມເປີດກອງປະຊຸມຂອງທ່ານປະລິນຍາເອກ ວົງເພັດ ອຸດົມລິດ ຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ແລະ ທ່ານ ອະນຸແພງ ແກ້ວວົງສາ ຮອງຫົວໜ້າກົມແຜນການ ທັງເປັນຫົວໜ້າຮັບຜິດຊອບໂຄງການ, ມີທີມງານຄູຝຶກຂັ້ນສູນກາງ, ກົມການສຶກສາກ່ອນໄວຮຽນ, ສຳມະນາກອນທີ່ມາຈາກແຂວງຜົ້ງສາລີສອງເມືອງຄື ເມືອງໃໝ່ ແລະ ເມືອງບຸນໃຕ້, ແຂວງອຸດົມໄຊສາມເມືອງຄື ເມືອງນາໝໍ້, ເມືອງຮຸນ ແລະ ເມືອງງາ, ລວມທັງໝົດ 183 ຄົນເຂົ້າຮ່ວມ. ໂອກາດນີ້ ທ່ານປະລິນຍາເອກ ວົງເພັດ ອຸດົມລິດ ໄດ້ຕີລາຄາສູງຕໍ່ກອງປະຊຸມໃນຄັ້ງນີ້, ເປັນກອງປະຊຸມທີ່ມີຄວາມສຳຄັນຫຼາຍ ເພາະເປັນການສ້າງຂີດຄວາມສາມາດໃຫ້ວິຊາການຂັ້ນເມືອງ, ຜູ້ອຳນວຍການໂຮງຮຽນ, ຄູສອນຫ້ອງອະນຸບານ 3 ແລະ ຄູສອນຫ້ອງກຽມປະຖົມ ໄດ້ຮັບຮູ້ ແລະ ເຂົ້າໃຈວິທີນຳໃຊ້ປຶ້ມບົດສອນການກຽມຄວາມພ້ອມດ້ານການອ່ານສຳລັບເດັກອາຍຸ 5 ປີ ສະບັບປັບປຸງໃໝ່ ໃຫ້ມີຄວາມຊັດເຈນທາງດ້ານວິທີການສອນ, ຖືກຕ້ອງຕາມລຳດັບຂັ້ນຕອນທີ່ກຳນົດໄວ້ໃນປຶ້ມບົດສອນ ແລະ ສາມາດນຳເອົາວິທີການສອນໄປຈັດຕັ້ງປະຕິບັດໃຫ້ດີຂຶ້ນເປັນກ້າວໆ. ຜູ້ອຳນວຍການໂຮງຮຽນ, ວິຊາການຂັ້ນເມືອງເຂົ້າໃຈກ່ຽວກັບວິທີສອນ, ວິທີການຕິດຕາມຊ່ວຍເຫຼືອຄູສອນ ແລະ ສາມາດຕິດຕາມຊ່ວຍເຫຼືອການຈັດການຮຽນການສອນຂອງຄູໃນໂຮງຮຽນຂອງຕົນໄດ້ຢ່າງຖືກຕ້ອງ. ສຳລັບວຽກງານຝຶກອົບຮົມຄູໃນການນຳໃຊ້ປຶ້ມບົດສອນການກຽມຄວາມພ້ອມດ້ານການອ່ານສຳລັບເດັກອາຍຸ 5 ປີ ໄດ້ເລີ່ມຂຶ້ນໃນປີ 2018 ໂດຍການຮ່ວມມືລະຫວ່າງຂະແໜງການສຶກສາກ່ອນໄວຮຽນ, ສູນພັດທະນາຫຼັກສູດ, ສະຖາບັນຄົ້ນຄວ້າວິທະຍາສາດການສຶກສາ ຫຼື ສວສ ກັບກົມການສຶກສາກ່ອນໄວຮຽນ ແລະ ທະນາຄານໂລກ ໄດ້ພັດທະນາສື່ການຮຽນການສອນກ່ຽວກັບການກະກຽມຄວາມພ້ອມດ້ານການອ່ານ, ໄດ້ພັດທະນາສື່ການຮຽນການສອນກ່ຽວກັບການກຽມຄວາມພ້ອມດ້ານການອ່ານຂອງເດັກອາຍຸ 5 ປີ, ເຊິ່ງໄດ້ຈັດຕັ້ງປະຕິບັດໃນກຸ່ມໂຮງຮຽນເປົ້າໝາຍ 755 ໂຮງຮຽນ, ໃນນັ້ນຈຳນວນ 60 ເມືອງໃນຂອບເຂດທົ່ວປະເທດ. ເຊິ່ງໄດ້ຈັດຕັ້ງປະຕິບັດໃນກຸ່ມໂຮງຮຽນເປົ້າໝາຍ 755 ໂຮງຮຽນ ໃນຈຳນວນ 60 ເມືອງໃນຂອບເຂດທົ່ວປະເທດ. ສະນັ້ນ, ເພື່ອໃຫ້ແທດເໝາະກັບສະພາບປັດຈຸບັນ, ສວສ ຮ່ວມກັບພາກສ່ວນທີ່ກ່ຽວຂ້ອງ ຈຶ່ງໄດ້ມີການປັບປຸງ ແລະ ຈຳເປັນຕ້ອງໄດ້ມີການຝຶກອົບຮົມຄູໃນການນຳໃຊ້ສື່ການຮຽນການສອນດັ່ງກ່າວ ໃຫ້ມີຄວາມເຂົ້າໃຈເລິກເຊິ່ງ ແລະ ເປັນເອກະພາບກັນ. ສຳລັບຊຸດຝຶກອົບຮົມຄັ້ງນີ້ເປັນຊຸດທີ 2 ເຊິ່ງຊຸດທຳອິດໄດ້ຈັດຂຶ້ນໃນລະຫວ່າງວັນທີ 21 ຫາ 25 ເມສາ 2025 ເຊິ່ງມີຄູເຂົ້າຮ່ວມທັງໝົດ 153 ທ່ານ ທີ່ມາຈາກຫ້າເມືອງຂອງແຂວງຜົ້ງສາລີ ຄື ເມືອງບຸນເໜືອ, ເມືອງຍອດອູ, ເມືອງສຳພັນ, ເມືອງຜົ້ງສາລີ ແລະ ເມືອງຂວາ.